ນີ້ຊື່ອ່ານວ່າແນວໃດ? ຈະເປັນພາສາໄທເດ້. ຊື່ແນວໃດເກາະ? ບ່າວສຽງ ເອີຍ ບ່າວ ເປັນອຸປະກອນການຮຽນເດ້ຊະ ເປັນແນວໃດ? ເຂົາຊື້ໃຫ້. ພໍມີຂຽນຢູ່ບໍ່? ມີ. ອໍ ມີບາງອັນກໍເສຍ ເສຍກໍບໍ່ໄດ້ຂຽນ. ແຕ່ວ່າປຶ້ມນີ້ມີຢູ່ເນາະ? ມີຢູ່. ແຕ່ວ່າມິກນີ້ບໍ່ມີ? ບໍ່ມີ. ໂອ້ ຢືມແຕ່ເຫິງແລ້ວບໍ່ ມິກຂຽນນີ້ນຳໝູ່? ຢືມ ເລີກໂຮງຮຽນໝູ່ເອົາ ເອົາສະ ບັດຢືມເຂົາຄືນ ເຂົາວ່າເສຍແລ້ວ ສະບໍ່ໄດ້ຂຽນ. ເອົາ ພີ່ນ້ອງເນາະ ຕາມມາເຖິງບ້ານເຮືອນຊານ ວ່າເຫັນມື້ວານນີ້ກໍຍ່າງອຸ້ມລູກນ້ອຍເລາະຂ້າງທາງ ມາມື້ນີ້ກໍເຫັນອີກ ກໍເລີຍ ເອົ້າ ຕາມມາເບິ່ງພີ່ນ້ອງເອີຍເນາະ ກະ ໂອ້ ນີ້ແຫຼະເນາະ ໜ້າຈະແມ່ນເຮືອນຊານລານແປ້ນຂອງທາງອັນ ອ້າຍບຸນເກີດເນາະ. ອັນນີ້ເມຍບໍ່ນີ້ນະ? ແມ່ນ. ໂດຍ ເອົາ ໃຊ່ວ່າໄປເຮັດວຽກຊະ? ເຂົາໄມ່ເອົາແລ້ວ ເຂົາພໍຄົນແລ້ວ. ພໍຄົນແລ້ວ. ອ້າວ ພໍຄົນແລ້ວ. ໂດຍ ບ້ານນີ້ໄດ້ໄປ ເຂົາພໍແລ້ວລະຍະ. ເຂົາໄດ້ແຕ່ 10 ຄົນ. ໄດ້ແຕ່ 10 ຄົນ. ແມ່ນ. ໂດຍ ໂດຍ ເອົາແຫຼະພີ່ນ້ອງເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ໃສທາງອ້າຍເພິ່ນຢູ່ໃສຫັ້ນນະ? ຢູ່ຕູບພຸ້ນບໍ່? ໂດຍ ໄປຊະ ໄປນັ່ງຢູ່ພຸ້ນກໍໄດ້ ຢ່າວ່າເຮືອນອັນນີ້ເນາະ. ໂອ້ ໃສຢູ່ນຳກັນຈັກຄົນເກາະ? ຫ້າຫົກຄົນ. ລູກນະມີເຈັດຄົນກັບຜູ້ນີ້ລະ ຜູ້ຫຼ້ານີ້ແຫຼະ. ຜູ້ໜຶ່ງໄປແລ້ວ ໄປສູ່ແມ່ ບໍ່ມີເງິນແຕ່ງເຂົາເດ້. ແຕ່ກະເຈົ້າມີແຕ່ເຫິງໝູ່ໂຕດຽວກັບເງິນລ້ານດຽວແມ່. ຜູ້ຍິງຊັ້ນບໍ່? ຜູ້ຊາຍ. ຜູ້ຊາຍໄປສູ່ເມຍ. ຢູ່ໃສຫັ້ນນະເອື້ອຍ? ຢູ່ເມືອງໜອງບົກ ແຂວງຄຳມ່ວນພຸ້ນ. ອໍ ໄກແທ້. ໄປຢູ່ນຳເພິ່ນເດ້. ຂ້ອຍກໍເລີຍລ້ຽງບໍ່ກຸ້ມ ລະໄປຢູ່ນຳເພິ່ນ ລະໄດ້ເມເລີຍ ລະເພິ່ນກະເຊລະບັດນີ້ລະ. ໂດຍ. ຂ້ອຍກະຢ່າປະກໍບໍ່ໄດ້ແລ້ວ ລູກເພິ່ນເຊແລ້ວ. ຫົວໜ້າວິໄລຫາດ່ານເດ້ ແຕ່ເກົ່າຢູ່ນຳເພິ່ນນະ ເພິ່ນໄປລ້ຽງໃຫ້ໝົດສອງບັດນີ້. ໂດຍ ໂດຍ ເອົາ ເພິ່ນເຊແລ້ວລະ ລູກກໍມາຢູ່ນຳຂ້ອຍຄືເກົ່າ. ໂດຍ. ເພິ່ນເຊແລ້ວນະ ວິໄລ ເພິ່ນຢູ່ສະຫວັນ ກໍເລີຍເພິ່ນນະໄປລ້ຽງໂງ່ຢູ່ພຸ້ນ ລະກະດາວເມຢູ່ພຸ້ນເລີຍ. ອັນ ໂທດເດີເອື້ອຍ ອັນເປັນຄົນແຂວງໃດນີ້ນະ? ຄົນແຂວງອັນ ເຮົາເບິ່ງຄືໄຊຍະແທ້ບໍ່? ແຂວງໄຊຍະ ແລ້ວກະແມ່ນລາວເທິງ ແຕ່ເກົ່າກໍຢູ່ພູນີ້ເດ້ ເປັນອັນນັ້ນຊົນຊາດລາວເທິງ. ເຜົ່າຕະລີຢູ່ເບື້ອງນີ້ ບໍ່ແມ່ນເຜົ່າມັງກອງຢູ່ເບື້ອງນັ້ນ. ໂດຍ. ຢູ່ຫຼັງພູບ້ານວັງສະຫຼໍນີ້ແຕ່ເກົ່າ ພີ່ນ້ອງກໍຢູ່ບ້ານວັງສະຫຼໍນີ້. ແຕ່ວ່າເປັນຄົນເກີດແທ້ໆນີ້ຢູ່ໃສເກາະ? ເກີດແຕ່ເກົ່າກໍເກີດບ້ານທິນບາບ່ອນນີ້ ກໍເລີຍປົບສົກ ແລ້ວພໍ່ແມ່ຂຶ້ນຢູ່ຫົວພູບ້ານທິນບານີ້ ບ້ານເກີດເມືອງນອນ ບ້ານລາວເທິງ ບ້ານນີ້. ເປັນຄົນຄ້າຍໆ ຄືບໍ່ແມ່ນຄົນລາວເທິງເນາະ? ເອົາ ກໍແມ່ນຄົນລາວເທິງແທ້ເດ້. ເອົ້າ ຄືເວົ້າສຳນຽງແບບຊີ້? ເອົ້າ ມາຢູ່ນີ້ 10 ປາຍປີແລ້ວ ມາຢູ່ກັບຜູ້ໄທ. ໂອ້ ຢູ່ນຳຜູ້ໄທບໍ່? ແມ່ນ ແຕ່ເກົ່າກໍຢູ່ບ້ານນີ້ເດ້ ຫຼັງບ້ານ ບ້ານເຮີລີຫັ້ນເດ້. ໂດຍ. ແຕ່ມາຢູ່ 17 ປີແລ້ວ ລູກສາວກໍຊິໃຫຍ່ແລ້ວ ມາເກີດຢູ່ນີ້ ອີດຳ ມາຢູ່ເຫິງແລ້ວ ລູກກໍເລີຍເວົ້າຄວາມຜູ້ໄທໝົດ ເຂົາບໍ່ເວົ້າ ເຂົາອາຍ. ຂ້ອຍຮູ້ຄວາມລາວເທິງ. ໂດຍ. ຄັນມີເຊີກໍໄປຖາມພໍ່ບ້ານດອນ ຢູ່ບ້ານແກ້ງແປະນັ້ນ ພໍ່ບ້ານ. ແຕ່ເກົ່າຢູ່ນີ້ ແລ້ວກໍເລີຍແບບ ໂຍກຍ້າຍເນາະ. ແຍກຍ້າຍແລ້ວມາຢູ່ນີ້ ແລ້ວກໍດິນຊ່ຳນີ້ກໍຂໍນຳພີ່ນ້ອງ. ໂດຍ ໂດຍ ອັນນີ້ນັ້ນເຮືອນແທ້ໆບໍ່ນີ້ນະ? ເຮືອນແທ້ໆແລ້ວ. ຕອນນີ້ຢູ່ນຳກັນຈັກຄົນກໍທັງເບິດຕອນນີ້ເອີຍ? ລູກເຈັດ ພໍ່ກັບແມ່ ເຈັດຄົນ. ລູກໃພ້ມາກ່ອນ ແມ່ບໍ່ນອນ. ໂອ້ ອັນລູກຜູ້ນ້ອຍນີ້ກໍແມ່ນນີ້ເນາະ? ແມ່ນ. ເອົາລູກນ້ອຍເນາະ ແນ່ ກິນຢາບໍ່ໄດ້ ຊອຍໂຊ ແລ້ວກໍເລີຍເອົາ. ໂອ້ 46 ປີແລ້ວ. ກິນຢາຄຸມບໍ່ໄດ້? ບໍ່ໄດ້ ມັນວິນໂຫ ຂ້ອຍກິນບໍ່ໄດ້. ກໍເລີຍເກີດບັກນີ້ ໄປເກີດຢູ່ເມືອງ ກໍເຂົາວ່າຢ່າເຮັດໝັນເຮີ ກໍຂ້ອຍໂຊເດ້ ຂ້ອຍຈ່ອຍ ເຂົາເຮັດໄມ່ໄດ້. ໂດຍ ໂດຍ. ອາຍຸກໍຫຼາຍແລ້ວ 46 ປີແລ້ວ ເຂົາວ່າເຮັດບໍ່ໄດ້ເອີຍ ຍອມວ່າ ມີແຕ່ເຈົ້າຫາກິນຢາ ກິນຢາກໍຂ້ອຍກິນໄມ່ໄດ້ ຝັງເຂັມກໍຂ້ອຍຝັງໄມ່ໄດ້. ບໍ່ຕິແຫຼະເນາະ. ເອົາອຸ້ມລູກນ້ອຍເຈົ້າຂຶ້ນໄປນັ່ງເທິງພຸ້ນກໍໄດ້. ເຈ້ ລູກຄູ່ມື້ແຫຼະ ບາງເທື່ອແມ່ໄປຫາໜໍ່ໄມ້ ໂດຍ ມາແກງກິນແລ້ວເພິ່ນແຈລູກ. ໂດຍ ເອົາ ຖາມທາງອ້າຍເພິ່ນກ່ອນຊະເດີ. ໂດຍ. ເອີ ຂຶ້ນທາງໃດນະ? ທາງນັ້ນກໍຂຶ້ນໄດ້ບໍ່? ເອົາ ເຮົາພວກມາພີ້ກ່ອນຊະ. ເນາະ ເຮືອນລາວຕິດທາງນີ້ແຫຼະພີ່ນ້ອງເອີຍເນາະ. ຕິດທາງເຂົ້າມານີ້ເນາະ. ອັນວ່າຂ້າງຫຼັງນີ້ກໍແມ່ນເຮືອນເຈົ້າເບິດເລີຍບໍ່? ຕົວນັ້ນນັ້ນເຄື່ອງເຂົາ. ຮະ ເຮືອນໃຜນະ? ເຮືອນເຂົາ. ເຮືອນໃຜເກາະ? ດິນຜູ້ເຈົ້າດິນນີ້. ເອົາ ເຮືອນເຈົ້າຂອງດິນຢູ່ນີ້ບໍ່? ເອີ ໃນຄານັ້ນແຫຼະເຮືອນເຮົາ ເຮືອນຕົວນີ້ແຫຼະ. ເອົາ ສະເບິ່ງເດີ ໂທດ ເຮົາຂຶ້ນໄປນັ່ງເບິ່ງກ່ອນເດີ. ເອົາ ນັ່ງລົງຫັ້ນແຫຼະ. ເອົາ ນັ່ງພີ້ກໍໄດ້ ນັ່ງພີ້ກໍໄດ້. ໂອເຄ ເອົາເນາະ ພີ່ນ້ອງເອີຍ ເອົາ ເອົາ ຍົກມືສະບາຍດີທາງອັນ ສະບາຍດີ ພີ່ນ້ອງກ່ອນເນາະ. ໂອ້ຍ ພີ່ນ້ອງເອີຍ. ນົມ ສະບາຍດີ. ຜູ້ນີ້ແຫຼະກິນນົມກິນນີ້ເນາະ. ເອີ ອັນນີ້ແຫຼະກິນນົມ. ໃຊ່ ກິນເບິດແລ້ວບໍ່ນົມ? ຍັງ. ໂດຍ ເອົາຊະ ເອົາຂະໜົມກັບໝີ່ ເອົາໄວ້ກິນເດີ. ຂອບໃຈ ຂອບໃຈ ຂອບໃຈວ່າ. ມັນ ຕະຫຼອດປອດໄພເດີ. ມັນຫິວແຮງເດັກນ້ອຍ. ມີແຮງ ໃຫ້ລ່ຳໃຫ້ລວຍເດີ. ໂດຍເນາະ ຂອບໃຈຫຼາຍໆ ພີ່ນ້ອງ. ແກະໂລດນາຍ ແກະໃຫ້ລູກເຈົ້າໂລດ ມັນຍັງບໍ່ຮື້. ເອີ ນອນຢູ່ນີ້ນັ້ນຈັກຄົນເກາະ? ເຈັດ. ເຈັດຄົນບໍ່? ເອີ. ຜູ້ໜຶ່ງນອນຕູບນັ້ນເດ້. ແຍກຍ້າຍກັນນອນເນາະ. ແຍກຍ້າຍກັນນອນເນາະ. ເອີ. ເຮືອນບໍ່ພໍກັນເດ້. ຄັນວ່າຜູ້ກໍເຮືອນຕົວເທິງນີ້ ຄັນເຂົາມາລະໄດ້ນອນ. ຫ້ອງນ້ຳກະ ເຂົາໃຫ້ນອນ. ຫ້ອງນ້ຳກະ ຜູ້ນີ້ກໍຢາກເຮົາ ຫ້ອງນ້ຳຜູ້ນີ້ກໍຢາກເຮົາ ອົດໄປແລ່ນໄປປາແລ້ວ. ເຈັບທ້ອງເດ້. ຂອບໃຈ ຂອບໃຈ. ໂດຍ ແກະໂລດ ແກະໃຫ້ລູກເຈົ້າຫັ້ນ ມັນຊິໃຫ້ ແກະໃຫ້ກິນໂລດ. ມັນກໍແກະຄືກັນ. ເອີຍ ນີ້ ແກະແລ້ວ ຕົວນີ້ແກະແລ້ວ ແກະແລ້ວ ເອົາແວ່ນອີກຕົວນີ້. ເປັນຄົນບ້ານເກີດເມືອງນອນຢູ່ນີ້ເລີຍເນາະ. ໂດຍ. ແມ່ນ ຢູ່ບ້ານເພັນບາເກົ່າ ແລ້ວກະແຕ່ເກົ່າລະຂຶ້ນຢູ່ພຸ້ນ ລະໄປຂຶ້ນຢູ່ບ້ານຕະແລກພຸ້ນ ຫຼັງບ້ານນີ້ ລະຍ້າຍມາຢູ່ນີ້ ຢູ່ນີ້ກໍປະມານ 17 18 ປີແລ້ວ ແລ້ວກໍເວົ້າຄວາມລາວໄດ້. ຂຶ້ນມານັ່ງພີ້ກໍໄດ້ເອີຍ ຂຶ້ນມານັ່ງນຳກັນພີ້ກໍໄດ້. ຢູ່ເຫິງແລ້ວ. ຄືວ່າໄປເຮັດວຽກແລ້ວບໍ່ໄດ້ເຮັດງານຊ້ຳເນາະ. ເຂົາບໍ່ໄດ້ເຮັດວຽກເຮັດງານແລ້ວ ເຂົາພໍ້ຄົນເດ້. ເຂົາໄປບອກໃຫ້ວ່າ ພໍ້ຄົນເດ້. ວານນີ້ໄປຊອກກັບນັ້ນ ກັບລູກສາວ. ສຳນຽງນະຜູ້ໄທເນາະ. ແມ່ນ ຢູ່ບ້ານແກ້ງແປ. ຢູ່ເຫິງແລ້ວ. ເປັນນ້ອງອັນນັ້ນນາຍບ້ານ ນາຍບ້ານກໍຢູ່ນີ້. ໂດຍ ໂດຍ ນັ່ງນີ້ແຫຼະເນາະ. ແຕ່ວ່າເຂົາໄປບອກລຳວ່າ ຢ່າເດີ ພໍ້ຄົນກຳມະກອນແລ້ວ ຢ່າ ບໍ່ໄດ້ໄປ. ເຮັດງານຫຍັງເກາະ ເຈົ້າຊິໄປເຮັດງານຫຍັງກິນ ເຈົ້າເວົ້ານະ? ຄົນມັນຕົ້ນ. ຄົນມັນຕົ້ນ. ແມ່ນ ເຂົາຈ້າງວັນໜຶ່ງ 150,000. ວັນລະ 150,000. ແມ່ນ. ໄປໂລດ ຄົນງານພໍຊ້ຳບາດນີ້. ເພິ່ນວ່າພໍແລ້ວເດ້. ເດີ ປີໂລດເນາະ ມັນມັກກິນເດ້. ແມ່ໄປໃຫ້ໂກຍກ່ອນນີ້ ຈະໄດ້ເງິນ 500,000 ນະ ໄດ້ເຂົ້າສອບໜຶ່ງ. ລູກກິນຂະໜົມໄດ້. ເອີ ລູກເຕົ້າກໍໃຫຍ່ຈົນວ່າໄດ້ລູກໃພ້ແລ້ວເນາະ. ໄດ້ແລ້ວ. ໄດ້ແລ້ວ ໄດ້ກັບ ໄປ ເອີ ເພິ່ນເລກ ໄປຢູ່ນຳເພິ່ນແຕ່ 5 6 7 ປີພຸ້ນ ເອົາໄປ. ນັ່ງລູກ ນັ່ງ. ບັດນີ້ເພິ່ນກໍເຊແລ້ວ ບັດນີ້ ອ້າວ ຫາຄົນຈະແຕ່ງແມ່ໃຫ້ກໍບໍ່ໄດ້ລະ ເພິ່ນເຊແລ້ວເດ້ ເພິ່ນເຊກ່ອນ ເພິ່ນໜ້າວິໄລເຊແລ້ວ ຍັງແຕ່ແມ່ລະ ມື້ນີ້ແມ່ກໍເລງໄມ້ກົມແລ້ວ ສົ່ງມາຂ້ອຍຄືເກົ່າ. ກໍຈະເອົາໝົດສາມ ຢູ່ນຳເພິ່ນນະໝົດສາມ. ໂດຍ. ຊາວຕະມຶງ ແລ້ວກໍບັກຕຶງ ແລ້ວກໍບັກອາພັງ ກິນ ແລ້ວຜູ້ຍິງ ກິນຂະໜົມ ສາມຄົນ ຂະໜົມ ຂ້ອຍນີ້ ລູກສາວສາມຄົນ. ສາມແມ່. ໂອ້. ນອນກອງຢູ່ນີ້. ເອີ ຄັນຜູ້ເຈົ້ານັ້ນມາກໍໄດ້ນອນນັ້ນ ເຂົາເຮີນອນຢູ່ນັ້ນ. ຜູ້ນອນຕູບກໍນອນມື້ຄືນນີ້. ຜູ້ເຈົ້າບໍ່ມາກໍບໍ່ໄດ້ນອນ. ແຍກຍ້າຍກັນໄປເນາະ. ແຍກກັນໄປ. ໂອ້. ບໍ່ມີເງິນເຮັດເຮືອນເຮັດຊານ ເຮັດໄດ້ ຫາເຂົ້າກິນກໍບໍ່ໄດ້. ອັນເຮືອນອັນນີ້ນະ ປຸກແຕ່ເຫິງນະບໍ່ຊະນີ້ເອີຍ? ໂອ້ ປະມານ 18 ປີແລ້ວ ເຫິງແລ້ວ. ພາກັນຢູ່ນີ້ໄດ໋. ແມ່ນ. ໂອ້. ຊັ້ນຊີ້ກໍເປັນແມງໝົດ ປະດານນີ້ກໍຫາດໝົດແລ້ວນີ້ ເບື້ອງນັ້ນກໍຫາດມາຕິໂຫ. ຄັນຊິເວົ້າກໍປຸກຕັ້ງແຕ່ລູກຍັງນ້ອຍຢູ່ນະ ອັນນີ້ເນາະ. ແມ່ນ ຍັງບໍ່ທັນເກີດ ອີນັ້ນມາໄດ້ 17 ປີແລ້ວ. ອີນັ້ນຍັງບໍ່ທັນຖືພາຊ້ຳ. ໂດຍ. ອີດຳນັ້ນກໍໃຫຍ່ແລ້ວ. ເອີ້ນກັນໄປລູກ ເອີ້ນອີກໜ້ອຍ. ໂດຍ ໂດຍ ເອົາ ຍາກໜ້ອຍ ຜ່ານໄປຜ່ານມາກໍເຫັນທາງອ້າຍລາວອຸ້ມລູກນ້ອຍ ກໍເລີຍ ເອົາ ຈັ່ງໃດກໍຕາມມາເບິ່ງເຮືອນຊານກ່ອນວ່າ. ຄູ່ມື້ເຈ້ບາງເທື່ອຂ້ອຍໄປຫາຊອນ ໄປຫາສະ ເພິ່ນກໍເລີຍເອົາລູກ. ໂອ້ຍ ບໍ່ດື້ລູກ ບໍ່ດື້ ບໍ່ດື້ ນັ່ງເດີ ນັ່ງເດີລູກເດີ. ທຸບໄໝລູກ ທຸບໄໝລູກ ທຸບໄໝລູກ. ເຈ້ ຄັນບໍ່ເຈ້ມັນບໍ່ຢູ່ ຈະເຮັດແນວໃດ? ພາໄປຕະຫຼອດນະນີ້ເນາະ. ໄປຕະຫຼອດ ພາຫຼິ້ນຕະຫຼອດ. ກິນ ພາຜູ້ນີ້ລະໂຊຈົນວ່າຊິຕາຍ. ກິນ ກິນ ກິນ. ບໍ່ຕິແຫຼະເນາະ. ເຂົາເຍອະ ອັນ ເຮີເຈາະ ເຮີປາດ ໄດ້ເງິນ ກໍເລີຍເກີດທຳມະຊາດ. ກິນ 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 ນັ່ງແມ່ ນັ່ງແມ່. ກິນຢາກໍມີໄດ້ກິນ. ນັ່ງແມ່ ນີ້ຂະໜົມນີ້ ນັ່ງ ນັ່ງ. ເປັນວິນເປັນລົມລະຢາ ບໍ່ໄດ້ກິນ ຝັງເຂັມກໍບໍ່ຖືກ. ຈັກເຮັດແນວໃດ ບັດເຮັດມັນ. ນັ່ງແມ່ ນັ່ງແມ່. ເຮັດມັນໄດ້ໂລດ ເປັນຫຍັງ ບໍ່ໄດ້ບໍ່? ມັນເຈັບບໍ່? ບໍ່ມີເງິນ. ບໍ່ມີເງິນ. ເອີ. ເຮັດມັນກໍບໍ່ມີເງິນ. ຢາຄຸມ. ຢາຄຸມນັ້ນ ບາງຄົນກິນກໍບໍ່ໄດ້ ມັນອັນນີ້ ຈ່ອຍໂຊ. ບາງຄົນກໍຈ່ອຍ ບາງຄົນກໍຕຸ້ຍ ມັນກໍແລ້ວແຕ່ບຸກຄົນ. ບາງຄົນກໍຖືເນາະ ບາງຄົນກໍຕຸ້ຍ ບາງຄົນກໍຈ່ອຍ. ໄປໃຫ້ມັນຕົ້ນນະ ໄດ້ເງິນ 3 ລ້ານກີບ ໄປຊື້ເຂົ້າກະ ພໍດີແລ່ນລູກພວກເຂົາຈັບມັນແລ້ວ ມີໄດ້ຊ້ຳ. ເອົາ ເປັນຈັ່ງໃດລູກຄືວ່າຖືກຈັບ? ເອີ ກະເດັກນ້ອຍຂີ້ດື້ຫັ້ນແຫຼະ ກິນຍຸບກິນຢາ. ເອີ ໂອ້ຍ ປ່ອຍເພິ່ນໂລດ ປ່ອຍເພິ່ນໂລດ ໃຫ້ເພິ່ນຫຼິ້ນໄປໂລດ. ສູບຢາເບາະຢາບ້າກັບເພິ່ນທັນ ກໍເລີຍເພິ່ນກໍຈັບເຮົາຄຸກ. ດື້ຂະໜາດ. ນັ້ນແຫຼະ ໄພສັງຄົມເນາະ ຄັນຊິເວົ້າກັບ ພີ່ນ້ອງເອີຍ. ກໍແມ່ກໍເຮັດ ກໍເຮັດນີ້ລະ ເພິ່ນນີ້ລະເຮັດອັນນ່າ ມັນຕົ້ນດຽວໜຶ່ງໄດ້ເງິນ 3 ລ້ານປຶ້. ຈັບໄດ້ຊັ້ນນະ. ເຮັດເອົາເຂົ້າ 3 ປີແລ້ວ ເຂົາເຮັດ ເຂົາກໍບໍ່ເອົາເງິນຈັກກີບນຳດອກ. ຈັບ ຈັບນະ ຈັບ. ເຂົາເຮັດ ເຫັນຂ້ອຍມີໄດ້ ມັນມີຄຸກເດ້ ລູກຫຼາຍຄົນ. ກິນ ຈັບເລີຍນະ. ນັ້ນກໍອອກໂຮງຮຽນແລ້ວ ໄມ້ເງິນ ແລ້ວມັນລົດແຕ່ລະມື້ ບັດຢູ່ໂຮງຮຽນ ບັດເກັບຄ່ານ້ຳຄ່າໄຟ ເລີຍຍັງແຕ່ຜູ້ນ້ອຍນີ້. ອອກໂຮງຮຽນເບິດເລີຍເນາະ. ອໍ ຍັງແຕ່ຜູ້ນ້ອຍນັ້ນ. ຍັງແຕ່ຜູ້ນ້ອຍ. ນັ້ນກໍອອກໃນ ມ.3 ແລ້ວ ອອກໄມ້ເງິນ. ເອີ. ໄດ້ລົດ ແມ່ຢ່າມາແຕ່ເຊີ ລົດຈັກ ລົດຈັກເອງຫ່າງແລ້ວ ແປັບໆໆ ອາຍເຂົາ ມັນວ່າ ແມ່ອາຍສະເອາະເລີຍ. ເອີ ເລີຍອອກໂຮງຮຽນ ອອກແລ້ວ ຍັງແຕ່ຜູ້ນ້ອຍນີ້ ໄປຮຽນ ມ.1 ກະຈັກມາເລີຍແຫຼະ ໄດ້ເງິນແລ້ວກະໄດ້ເງິນ ໄປນຳໝູ່ກະເພາະລະມັນລົດ. ບໍ່ຕິແຫຼະເນາະ. ແມ່ນ ມື້ໜຶ່ງສອງມື້ຈະໄປໄດ້ ໄມ່ຕິໝູ່ ໄປໝົດເດືອນໝົດປີກະຕ້ອງໄດ້ເຕີມນ້ຳມັນນຳໝູ່ ແມ່ນບໍ່? ກໍໄມ່ໄດ້ສະຢາ. ໄດ້ລູກ ຢ່າດື້. ໂອ້ຍເນາະ. ກໍໄດ້ປີກັບ 3 ເດືອນ. ເອີ ໃຊ່ຜູ້ນີ້ບໍ່ລູກສາວນະ? ເອີ ຜູ້ນີ້ລະ ເອີ ໄປ ລູກ ມ.1 ມາແລ້ວລູກ. ຮຽນຢູ່ໃສກໍ? ຢູ່ອັນນັ້ນເລີຍວ່າໜ້ອຍ. ນັ່ງນີ້ກ່ອນກໍໄດ້. ໂຮງຮຽນບ້ານດົງ ໂຮງຮຽນເລີຍວ່າ. ໂອ້ ໂດຍໆ ເອົາ ສະບາຍດີລູກ. ສະບາຍດີ. ຮຽນຢູ່ບ້ານດົງເຮົານີ້ບໍ່? ແມ່ນ. ຕິດກັບວັດພູກວາງນີ້ບໍ່? ໂດຍ. ໂອ້ ເອົາໃກ້ໆນີ້ຊະນີ້ເນາະ. ໃກ້ນີ້ ໃກ້ກໍຍ່າງພໍແຫ້ງ. ຢູ່ ມ. ໃດເກາະ? ມ.1. ຮຽນຢູ່ ມ.1. ໂດຍ. ເອີ ກໍຍັງຮຽນຢູ່ຕອນນີ້ກໍເນາະ. ຍັງໄປຢູ່ ມື້ນີ້ວັນ ເສົາ. ວັນເສົາລະ. ມື້ນີ້ ແມ່ນ ມື້ນີ້ວັນເສົາ ມື້ນີ້. ມື້ເລີຕື່ນ ມື້ເລີເສີໝູ່ມີແວ່ເອົາ ເສີໄມ່ໄດ້ໄປ. ໄປລົດໝູ່ເດ້. ວ່າຄັນຊິຍ່າງໄປນີ້ກໍເອົາເລື່ອງຢູ່ເດ້ເນາະ ໄກຢູ່ເດ້ ປະມານ ຫຼັກໜຶ່ງບໍ່? ໂອ້ຍ ກວ່າແຫຼະ ແມ່ນ ສາມພຸ້ນແຫຼະ. ພໍແຫ້ງລະແດດໆ ໄກຢູ່. ໂຄ້ງພາໄປບ້ານດົງເດ້ ມັນມາໄປໂຮງຮຽນ. ບໍ່ມີລົດກໍບໍ່ໄດ້ໄປ ຄັນໝູ່ບໍ່ແວ່ເອົາບໍ່ໄປ. ຂຶ້ນຢູ່ກັບອັນນ່າ ອັນນີ້ເນາະ ຖ້າຍ່າງມັນກໍໄກປົກກະຕິແຫຼະ ຖ້າມີລົດຮັບກໍຈັ່ງໄປ. ຊື່ແນວໃດກໍ? ຊື່ນ້ອຍ. ນ້ອງນ້ອຍ. ໂດຍ. ຈັກປີລະ? 12 ຊິເຂົ້າ 13 ແລ້ວ. ອໍ 12 13 ອໍ ລຸ້ນດຽວກັນກັບທາງນ້ອງໃຈດີເນາະ ທາງນ້ອງແຕງພຸ້ນຊະ ພີ່ນ້ອງ ຢູ່ບ້ານກະດັບພຸ້ນ. ເອີ ເອົາ ອ່ານອອກຂຽນໄດ້ຢູ່ແລ້ວວ່າຕອນນີ້? ໄດ້. ໄດ້ຢູ່ເນາະ. ໂດຍ. ໄດ້. ໄຄຢູ່ຊະເນາະ. ບາງຄົນນີ້ກໍຮຽນຮອດ ມ.1 ມ.2 ນີ້ຍັງຂຽນອ່ານອອກບໍ່ໄດ້ໃດ໋. ເຮົາໄປຖາມມາທີ່ຜ່ານມາ ໄດ້ ຂຽນຊື່ພໍ່ແມ່ກໍໄດ້. ຖືວ່າເກັ່ງຢູ່ຊະເນາະ. ໂດຍ. ຜູ້ອ້າຍຜູ້ວ່າຕິດຄຸກຫັ້ນກໍໄດ້ ບັກອັນນັ້ນກໍພໍດີຕໍ່ ມ.2 ແລ້ວພໍດີອັນໂຄວິດ ແລ້ວກໍເລີຍອອກ ແລ້ວໄປຢູ່ນຳເພິ່ນຢູ່ສະຫວັນ ກໍຕິດຢາຢູ່ພຸ້ນແຫຼະ. ມານັ່ງເບິ່ງນີ້ ມາ ຕິດຢາຢູ່ສະຫວັນ. ໂອ້ຍ ມານັ່ງເບິ່ງນີ້ ມານີ້. ໂດຍ ໂດຍ ໂດຍ. ເອົ້າ ນີ້ ນີ້ ຢາກດື້ແດ່ແຫຼະ ໄດ້ກິນນະບັດນີ້ເນາະ. ດື້ ໂອ້ຍ ພີ່ນ້ອງເອີຍ ໝົມແໝມຍັງໄມ່ລ້າງໜ້າລ້າງຕາ ຕື່ນແຕ່ດຶກ ແມ່ກໍເລີຍໂມ້ໆວ່າ ຢ່າໄປໄຮ່ລູກເອີຍວ່າ ແລ້ວເຂົາເຈົ້າວ່າ ຢ່າແລ້ວ ພໍ່ ແຕ່ເຊົ້າ ແຕ່ເຊົ້າເຈນີ້ລໍຖ້າ ໄປຊື້ຂະໜົມໄດ້ລະພັນສອງພັນກະ ບາງເທື່ອບໍ່ໄດ້ກໍຍ່າງໄປ. ອັນຊັ້ນກໍ ອັນເອື້ອຍເຈົ້າເອົາລູກລາວເຈົ້າລົງໄປພຸ້ນກ່ອນກໍໄດ້ ດຽວອັນ ໄປພໍ່ນັ່ງກັບລູກຢູ່ນີ້ກ່ອນກໍໄດ້. ເອົາ ກິນອີ່ມແລ້ວຢາກວຸ່ນວາຍແລ້ວບາດນີ້ເນາະ. ໂອ້ ໄປ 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 ບັດນີ້ຊິຮຽນຮອດ ມ.ໃດລູກ? ຄອມພັນ. ຮະ? ຍັງບໍ່ຮູ້. ຄອມພັນກໍອອກ. ບໍ່ ດີແຕ່ວ່າຍັງອ່ານອອກຂຽນໄດ້ເນາະ. ໂອເຄລະນີ້ກະ ໄດ້ເງິນກໍເຍອະເອີຍ ຮອດ ມ.7 ພຸ້ນແລ້ວ. ເບິ່ງຕາມສະຖານະການນັ້ນແຫຼະເນາະ. ບໍ່ມີເງິນເຮົາກໍ ອອກ. ຖ້າດີແຕ່ວ່າອ່ານອອກຂຽນໄດ້ກໍໂອເຄແລ້ວເນາະ. ແມ່ບໍ່ໄດ້ເຮັດໄດ້. ເອົາ ນັ້ນແຫຼະພີ່ນ້ອງ ເຄີຍເບິ່ງນ້າບ່າວຢູ່ບໍ່? ເຄີຍເຫັນຢູ່ບໍ່? ຄຸ້ນໆຢູ່ບໍ່? ຊື່ຫຍັງເອົາ? ບໍ່ຈື່. ເຫັນຢູ່ວ່າໂທລະສັບ ເຄີຍເຫັນຢູ່ ແຕ່ຈຳຊື່ບໍ່ໄດ້ບໍ່? ໂດຍ. ເຫັນລະອັນນະ ຄລິບອັນນະ ອັນນັ້ນ. ເອົາ ເພາະອ້າຍມີນຳ ຢູ່ນຳກັນຫຼາຍຄົນ ເປັນທີມງານ. ນີ້ຊື່ອ່ານວ່າແນວໃດ? ຈະເປັນພາສາໄທເດ້. ຊື່ແນວໃດເກາະ? ບ່າວສຽງ ເອີຍ ບ່າວ ຊື່ແນວໃດເກາະ? ໃຫ້ທົດສອບພາສາໄທເດ້ນີ້ ເສື້ອນີ້ ເສື້ອສະກິນນີ້ ທາງອັນທີມງານມອບໃຫ້ພີ່ນ້ອງ. ໃຊ່ອ່ານອອກບໍ່? ເອົາ ເຈົ້າເວົ້າຖືກແລ້ວກີ້ນີ້ນະ. ເອົາ ຖືກຕ້ອງແລ້ວເນາະ. ອ່ະ ເບິ່ງເດີ ອັນບໍ່ເຊັງນີ້ໄມ້ນີ້. ໂອເຄ ອ່ະ ພີ່ນ້ອງ ເນາະ ວ່າເປັນອ່ານພາສາໄທກໍຍັງອອກເດ້ນີ້ພີ່ນ້ອງ. ເກັ່ງຢູ່ນີ້ເນາະ. ໄປໂຮງຮ່ຳໂຮງຮຽນນີ້ກໍຖືເຂົ້າໄປຢູ່ພຸ້ນບໍ່? ໄປກິນຢູ່ພຸ້ນບໍ່? ບໍ່ຖື. ມາກິນຢູ່ພີ້ບໍ່? ໂດຍ. ເອົ້າ ມັນບໍ່ໄກບໍ່ຊະ? ມາກັບໝູ່. ມາກັບໝູ່. ໂດຍ. ແບບໄປກັບນະນີ້ເນາະ. ໂດຍ. ໄປກັບ ປົກກະຕິແຫຼະພີ່ນ້ອງເນາະ ຢູ່ພຸ້ນກໍບໍ່ມີແນວກິນເນາະ. ໂດຍ. ໄປໂຮງຮຽນພໍ່ເອົາເງິນໃຫ້ແຕ່ລະມື້ນີ້ເທົ່າໃດ? ບໍ່ໄດ້ໃຫ້ ບໍ່ມີເງິນ. ບໍ່ມີເງິນ. ບໍ່ ພໍ່ບໍ່ໄດ້ເອົາເງິນໃຫ້ລູກ. ບໍ່ໄດ້ເລີຍນະ. ກີບໜຶ່ງກໍບໍ່ໃຫ້ເລີຍ ບໍ່ມີເງິນ. ໃຫ້ກ້ວຍ ໃຫ້ກ້ວຍກໍຊື້ເຂົ້າ ຊື້ເຂົ້າກັນ ໄດ້ກັນຈຸບເຂົ້າ ມີເຮີລະ. ໃຫ້ກ້ວຍກໍຊື້ເຂົ້າ ເຂົ້າກິນກໍບໍ່ມີ. ເຈົ້າມັນໄປໃຫ້ເລກໄດ້ລະ 10 ພັນ ໄດ້ເປີເຊັນ 20 ພັນ ໄດ້ກິນ. ມີໄດ້ເຂົາກໍບໍ່ແອບໄດ້ ເຂົາກໍຮູ້ຈັກບໍ່ໄດ້ ເຂົາກໍເຂົາໄປແລ້ວກໍ ບໍ່ມີເງິນບໍ່ມີຄຳ. ບາງມື້ກໍແມ່ມັນບໍ່ໄດ້ອັນກິນກໍ ຄັນມີໂອ້ ໃຫ້ໂອ້ຍ. ມື້ລະ 5,000 10 ພັນກໍບໍ່ໄດ້ເນາະ. ໂດຍ. ກໍປົກກະຕິແຫຼະພີ່ນ້ອງ ບໍ່ຟັງພໍ່ແມ່ບໍ່ມີເນາະ. ບໍ່ມີ ພໍ່ແມ່ບໍ່ມີ ເຮັດແນວໃດ ກີບໜຶ່ງບໍ່ມີ. ເອົາ ຄັນໄປໂຮງຮຽນຊື້ໝູ່ຄູ່ຊື້ແນວຢູ່ແນວກິນຊີ້ໄດ້ ຊິເຮັດແນວໃດລູກ? ບໍ່ໄດ້ກິນ ນັ່ງຢູ່ຫ້ອງ. ນັ່ງລີ້ຢູ່ໃນຫ້ອງ. ໂດຍ. ເຂົ້ານ້ຳນີ້ກໍຖືໄປກໍນັ້ນເນາະ. ແມ່ນ ຖືເຂົ້າ ເຂົ້າບໍ່ໄດ້ຖືນຳເຂົາ. ໝູ່ພາເມືອກໍເມືອ ແນວນັ້ນ ມັນໄປໂຮງຮຽນ ໝູ່ພາຢູ່ຊິຢູ່ ລົດໝູ່ເດ້ ຄັນລົດເອງ ໝູ່ຊື້ໝູ່ກິນ ມັນບໍ່ມີເງິນ ລັກລີ້ຢູ່ຫ້ອງນັ້ນກໍແລ້ວ. ເວລາເຫັນໝູ່ຊື້ຢູ່ຊື້ກິນນີ້ ອັນເຈົ້າຄິດນີ້ໄດ້ ບໍ່ມີເງິນກໍອົດເອົາ ເບິ່ງໝູ່ກິນຊື່ໆ. ເອົາ ໝູ່ບໍ່ໄດ້ແບ່ງ ບໍ່ໄດ້ຫຍັງໃຫ້ບໍ່? ບໍ່ ໝູ່ບໍ່ໄດ້ແບ່ງໃຫ້. ຢູ່ໂຮງຮຽນນະມີຂາຍຫຍັງແດ່ລູກ? ຂາຍຮອດດອກ ລູກຊີ້ນ ຂະໜົມ ປະມານນີ້ເນາະ. ໂດຍ. ແຕ່ວ່າເຫັນໝູ່ກິນນັ້ນກະມີແຕ່ລີ້ຢູ່ໃນຫ້ອງ. ໂດຍ. ໂອ້ ວ່າເຄື່ອງຂອງມັນກະແພງຊຸມື້ນີ້ເນາະ. ໂອ້ຍ ແພງ. ມີລະດັບເຕັມທີ່ນີ້ 5,000 ຂຶ້ນໄປເດ້. ໂດຍ. 5,000 ຫຼືວ່າ 3,000 ເນາະ ແຕ່ວ່າ 5,000 ແຫຼະ ຂຶ້ນໄປ 10,000. ແພງຢູ່ໃດ໋ ໃນຢູ່ໃນກິນນີ້ກະ ຕີນໄກ່ກະ 5,000 10 ພຸ້ນແຫຼະ. ຊ່ວງເວລາວ່າງນີ້ ວັນເສົາອາທິດນີ້ເຮັດຫຍັງລູກ? ບໍ່ໄດ້ເຮັດຫຍັງ. ບໍ່ໄດ້ໄປຫາຢູ່ຫາກິນບໍ່? ໄປ ບາງທີກໍໄປນຳແມ່ ແມ່ພາໄປ. ແບບຫາເຄື່ອງຂອງໄປຂາຍໄປຫຍັງຊີ້ ເຄີຍໄປຢູ່ບໍ່? ບໍ່. ຫຼືວ່າຫາຜັກກູດຜັກຫຍັງເລາະຂາຍຊີ້ ບໍ່ມີບໍ່? ເນາະ ດີແຕ່ວ່າຕັ້ງໃຈຮ່ຳໃຈຮຽນເນາະ ອ່ານອອກຂຽນໄດ້ຢູ່. ໂດຍ. ແມ່ນ. ເອົາເນາະ ອົດທົນສູ້ເອົາແຫຼະ ພີ່ນ້ອງ ການຮ່ຳການຮຽນ ໃຫ້ລູກສູ້ນີ້ແຫຼະວ່າ ເປັນແນວໃດບໍ່ມີເງິນບໍ່ມີຄຳ ສູ້ໄປຈົນສຸດພຸ້ນແຫຼະ ກໍເທົ່າທີ່ເຮົາສູ້ໄດ້ຫັ້ນແຫຼະເນາະ. ໂດຍ. ຖ້າສູ້ບໍ່ໄດ້ກໍອອກເນາະ. ພໍ່ນີ້ກໍອັນ ເຈົ້າອາຍຸເທົ່າໃດກໍອ້າຍ? 48 ແລ້ວ. 48 ແລ້ວ. ແມ່ນ ເຖົ້າ. ໂອ້ ຊິເຂົ້າຫຼັກຫ້າແລ້ວເນາະ. ເຂົ້າຫຼັກຫ້າແລ້ວ. ແລ້ວຄົນນ້ອຍໆ ມັນແບບມັນເຖົ້າ ແບບບໍ່ໄດ້ເຖົ້າສ່ຳໃດ ຄົນນ້ອຍ. ມັນເບິ່ງແບບຄືບໍ່ເຖົ້າປານໃດເນາະ. ແມ່ນໆ ແລ້ວຄັນຄົນໃຫຍ່ນີ້ເຖົ້າແລ້ວ. 48 ປີ ເພິ່ນຍັງຈະເຂົ້າຫຼັກຫ້າແລ້ວ. ແຕ່ຄົນນ້ອຍຄືຄົນກອກນີ້ກໍມັນຍາວນານເຖົ້າ. ໂດຍ. ເຖົ້າແລ້ວ. ແຕ່ເບິ່ງຄືບໍ່ເຖົ້າ. ເນາະ ຫັນບໍ່ຊຽງລືມຖາມ ອັນປຶ້ມເປັນອຸປະກອນການຮຽນໄດ້ຊະ ເປັນຈັ່ງໃດ? ເຂົາຊື້ໃຫ້. ພໍມີຂຽນຢູ່ບໍ່? ມີ. ອໍ ມີບາງອັນກໍເສຍ ເສຍກໍບໍ່ໄດ້ຂຽນ. ປຶ້ມອັນບິກກໍຢືມນຳໝູ່ ບໍ່ມີເງິນຊື້. ຕອນນີ້ກໍຍັງຢືມນຳໝູ່ຢູ່ບໍ່? ໂດຍ ຢືມນຳໝູ່. ເອົ້າ ຕັ້ງເທື່ອໝູ່ເອົາ ຢາກຂໍຄືນ ຊິໄດ້ໃຊ້ຢູ່ບໍ່ຊັ້ນ? ບໍ່ໄດ້ຂຽນ. ໝູ່ເອົາຄືນ ຊິບໍ່ໄດ້ຂຽນ. ແຕ່ວ່າປຶ້ມນີ້ມີຢູ່ເນາະ? ມີຢູ່. ແຕ່ວ່າບິກນີ້ບໍ່ມີ? ບໍ່ມີ. ໂອ້ ຢືມແຕ່ເຫິງແລ້ວບໍ່ ບິກຂຽນນີ້ນຳໝູ່? ຢືມ ເລີກໂຮງຮຽນໝູ່ເອົາ ເອົາຊະ ບັດຢືມເຂົາຄືນ ເຂົາວ່າເສຍແລ້ວ ຊະບໍ່ໄດ້ຂຽນ. ຄັນເວລາໄປພົບເຈີກັນກັບໝູ່ກໍແມ່ນຢືມນຳໝູ່? ໂດຍ. ຄັນວ່າກັບນີ້ກໍຕ້ອງເອົາຄືນໃຫ້ເຂົາເຈົ້າ? ໂດຍ. ອໍ ຕອນນີ້ມີຂຽນຢູ່ບໍ່ ຈັກເຫຼັ້ມຢູ່ບໍ່? ບໍ່ມີເລີຍ. ບໍ່ມີເລີຍ? ໂດຍ. ເອົາເບິ່ງກ່ອນຊະ ຄືວ່າໃນລົດບໍ່ຊຽງນີ້ ຄືວ່າມີຫຼາຍຢູ່ນະພີ່ນ້ອງ. ດຽວເຈົ້າຍ່າງໄປເອົາຢູ່ນຳບໍ່ຊຽງຢູ່ໃນລົດເດີລູກເດີ. ໂດຍ. ພີ່ນ້ອງ ພໍໄດ້ຂຽນເນາະ. ໂດຍ. ເບິ່ງກ່ອນວ່າຊິມີຈັກເຫຼັ້ມ ອາດຈະມີຫຼາຍຢູ່ນະ ເບິ່ງ. ເປັນອຸປະກອນການຮຽນ ໄປໂຮງຮຽນກໍໃສ່ຊຸດນັກຮຽນຢູ່ເນາະ? ໂດຍ. ຈັກຊຸດ ຊຸດນັກຮຽນ? ຊຸດດຽວ. ມີຊຸດດຽວ? ໂດຍ. ເອົ້າ ມັນຊິທັນຢູ່ບໍ່? ຫຼືວ່າມາແລ້ວບໍ່ໄດ້ຊັກເລີຍບໍ່? ຊັກ. ຊັກ ມາຮອດຊັກແລ້ວຕື່ນມາແຫ້ງໃສ່? ໂດຍ. ໂອ້ ເຕັມທີ່ນີ້ສອງຊຸດເນາະ. ແມ່ນ. ມັນຈັ່ງບໍ່ເມື່ອຍ. ຄັນມັນບໍ່ມີເງິນ ບໍ່ມີເງິນຊື້ ແຕ່ເຖິງມັນກໍສອງຊຸດນັ້ນແຫຼະ. ເຖິງມັນກໍສອງຊຸດ ເນາະພີ່ນ້ອງ. ກໍຊຸດດຽວນັ້ນກໍຄັນໄດ້ຊັກແລ້ວຢູ່ແລ້ວ. ອ່ະ ຊະເນາະ ມີແຕ່ວ່າອັນ ດຽວເຮົາກັບກ່ອນເດີອ້າຍເດີ. ໂດຍ ໂດຍ ໂດຍ. ເຮົາຊິຟ້າວໄປວຽກຕໍ່ໃໝ່ອີກເນາະ. ໂດຍ ມີໂອກາດດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ໃຫ້ໂຊກໝານ ໂຊກໝານ. ໂດຍ ໂດຍ. ໃຫ້ດີມີແຮງ. ທາງນ້ອງນ້ອຍ ດຽວຍ່າງໄປລົດບໍ່ຊຽງກໍໄດ້ ໄປເອົາບິກເດີລູກເດີ. ໄປຍ່າງ. ໄປລູກໄປ ໃຊ່ ຢູ່ດີມີແຮງເດີ. ໂດຍ ໂດຍ ອ້າຍ ໂດຍ ໂດຍ. ອ່ະ ໄປເຮົາເນາະ. ໂຊກໝານ ໂຊກໝານ. ອຶບ ເອົາ ໂດຍ ເອື້ອຍ ໂດຍ. ໂດຍ ໂດຍ ກັບກ່ອນເດີ. ດຽວ ທຸແມ່ລູກ ທຸແມ່. ໂອ້ ຍິ້ມແລ້ວບັດນີ້ເນາະ. ກິນອີ່ມແລ້ວເດ້ ກິນອີ່ມແລ້ວຍິ້ມເລີຍເນາະ. ເນາະ ໄປລະ ໄປ ຍ່າງໄປລົດພຸ້ນລະ ດຽວໄປເອົາມິກ. ນີ້ບໍ່ ເຈົ້າຍ່າງໄປໂຮງຮຽນກໍເສັ້ນນີ້ແຫຼະເນາະ. ໂດຍ. ໄປບ້ານດົງນີ້ພີ່ນ້ອງ. ອັນນີ້ບ້ານຫຍັງເກາະເພິ່ນຮ້ອງລູກ? ບ້ານແກ້ງ. ບ້ານແກ້ງ ຄຳ. ແກ້ງຄຳ. ໂດຍ. ອັນຍັບລົງໄປພຸ້ນເນາະ ແກ້ງແປເນາະ. ໂດຍ. ເບິ່ງເດີພີ່ນ້ອງ ເບິ່ງກ່ອນ ເວົ້າຊື່ບໍ່ຈັກ ບໍ່ມີຊ້ຳບໍ່ຈັກອັນນີ້. ເດ້ພີ່ນ້ອງ ເນາະ ເອົາ ໃຊ້ແຕ່ມິກບໍ່ລະໄປໂຮງຮຽນລູກ? ມິກ ຄັນແຕ້ມຮູບກໍຊໍ. ຊໍເນາະ. ໂອເຄ ເອົາ ເບິ່ງພີ່ນ້ອງ ເບິ່ງເດີ. ເອົາ ອັນໄປ ສິ່ງທີ່ມັນຂາດ ອັນປຶ້ມອຸປະກອນການຮຽນຕອນນີ້ນັ້ນ ເຈົ້າຊື້ເພີ່ມເດີລູກເດີ. ໂດຍ. ປຶ້ມເຫຼືອຈັກເຫຼັ້ມເກາະ? ເຫຼືອເກົ້າບໍ ເກົ້າ. ແຕ່ວ່າເປັນປຶ້ມເຊົ່າປຶ້ມຫຍັງຢູ່ໂຮງຮຽນນີ້ ເຊົ່າຄູມາຢູ່ບໍ່? ບໍ່ໄດ້ເຊົ່າ ບໍ່ມີເງິນເຊົ່າ. ບໍ່ມີເນາະ. ໂດຍ. ເອົາ ອັນນີ້ບໍ່ຊຽງ ອັນຊ່ວຍເຫຼືອເບື້ອງຕົ້ນເຈົ້າເດີລູກເດີ ຕັ້ງໃຈຮ່ຳໃຈຮຽນ. ໂດຍ. ເອົານົມມືເອົາກ່ອນລູກ. ຂອບໃຈເດີ ອ້າຍບໍ່ຊຽງ. ໂດຍ. ແລ້ວກະມິກສີ່ເຫຼັ້ມເດີ. ໂດຍ. ອັນຢືມເຂົາເຈົ້າມາແລ້ວເອົາໄປຄືນເພິ່ນເດີລູກເດີ. ໂດຍ ຂອບໃຈຫຼາຍໆເດີ. ຢາກ ອັນເຮັດສິ່ງໃດຂໍໃຫ້ສຳເລັດສິ່ງນັ້ນເດີ. ໂດຍ. ຂອບໃຈ. ໄປ ຫັ້ນແຫຼະພີ່ນ້ອງ ຖ້າມີໂອກາດ ດຽວບໍ່ຊຽງ ອັນນີ້ກ່ອນ ເອົາໄມ້ໜ່ອຍລູກ ມີໂອກາດດຽວມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ. ເອົາ ສະບາຍດີທັງພີ່ນ້ອງກ່ອນລູກ. ສະບາຍດີ. ໂອເຄ ໄປ ປອດໄພເດີ. ໂດຍ ໄປເນາະ. ເນາະ ເນາະ ພີ່ນ້ອງເນາະ ແຕ່ວ່າເປັນນ້ອງອີກຄົນໜຶ່ງເນາະ ອັນນີ້ກະຄຳເວົ້າຄຳຈາ ພ່ວງຕໍ່ຈາກທາງອັນພໍ່ລາວຫັ້ນແຫຼະພີ່ນ້ອງເນາະ. ເອົາເນາະ ຫັ້ນແຫຼະພີ່ນ້ອງ ສະໜັບສະໜູນ ແວະຢ້ຽມຢາມຖາມຂ່າວນຳກັນເນາະ ທີ່ໄປທີ່ມາ. ຫັ້ນແຫຼະເນາະ ມີໂອກາດວັນເວລາຈັ່ງໄດ້ມາຢ້ຽມຢາມຖາມຂ່າວໃໝ່ເນາະ. ມື້ນີ້ຂໍຕົວເດີນທາງກ່ອນພີ່ນ້ອງ ແລ້ວກະຫາກິນເຂົ້າກິນນ້ຳກ່ອນ ເພາະວ່າຍັງບໍ່ທັນໄດ້ກິນເຂົ້າເນາະ. ເຈີກັນຄລິບໜ້າເນາະ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ.